ເອົາ ເຕັບເຂົ້າ ມັນຄືຄິວໆເນາະ. ແພງຢູ່ບໍ່ແມ່ນະ? ໄປເອົາໃຫ້ແມ່ແດ່ແຫຼະ ມີແມ່ຜູ້ດຽວກໍແພງແມ່. ເດ ແມ່ເຈົ້າພາໄປຊື້ຂະໜົມຊື້ວຸ້ນແດ່. ມາໄປຊື້ເນາະ. ມາເລີຍ ໃສ່ມາ. ເອີ ເອົາ ກິນເຂົ້າ ມາເລີຍ FC ກິນເຂົ້າ. ເຍີະຢູ່ຫັ້ນແຫຼະ ຄືວ່າໜ້ອຍດຽວໜຶ່ງ ຢ້ານກິນກໍໝົດແລ້ວນີ້. ມາ ໃສ່ບໍ່ໄດ້ຊ້ຳ. ຂ້ອຍບໍ່ມີເງິນເດີ. ບຸນເພັງກໍເຍີະເດ້ຫະ ສະຫຼອຍ ຈ້ຳມາເພິ່ນກິນແດ່ຫັ້ນ. ບຸນເພັງເອົາມາໃຫ້ນ້ອງໄວ້ ເອົາມາໃຫ້ນ້ອງແດ່ ຕິບເຂົ້ານະ. ລາຄາເອົາບໍ່? ແຊບເດ້ເນາະ ນ້ຳລາຍແຕກນຳເດ້ ເຍີະເດ້ເນາະ. ເຍີະນຳເດ້. ຕິໂທ ຢູ່ບ້ານປ້າໃຫຍ່ຫັ້ນຫຼາຍ ໜໍ່ໄມ້ນະ. ບໍ່ໄດ້ ມັນອອກ ໄປຫາ ມັນອອກແລ້ວ ມັນອອກ. ຢູ່ຫ້ວຍອັນນັ້ນບໍ່? ຫ້ວຍທຳມັງກອນ. ແມ່ນ ເຄີຍໄປບໍ່ ບຸນເພັງ? ບໍ່ເຄີຍໄປ. ຂ້ອຍຊິໄປເອົາຫຼາຍໆ ຫຼາຍ. ເຈົ້າໜ້າກໍຊິໄປເອົາ. ເອົາ ກິນຜັກເພື່ອນນີ້ຄືກິນໄດ້ກິນດີແທ້ນີ້ ຍຳກວບໆ ບໍ່ຂົມບໍ່? ບໍ່ ບໍ່ ຢູ່ດອກ ບໍ່ເຫັນດອກ. ຂ້ອຍແຮ່ງກິນຕະເບັດ. ບຸນເພັງກິນໄດ້ບໍ່ຜັກນີ້? ຍົກມາອີກຫ້ອງ. ລອງຈ້ຳແລ້ວເປົ່າໃຫ້ນ້ອງເບິ່ງຫັ້ນ. ວ່າເຮົາຢູ່ຄືຄົນອອກມາແຕ່ປ່ານີ້ເນາະ ວ່າບຸນເພັງ ຊ້ຳກັນກັບຜົມອ້າຍນີ້ຈັກນີ້ ຜົມຫຍອງຢູ່. ເອີ ເອົາ ເອົາ ເອີ ເອົາ ເຂົາຈຸ່ມນ້ຳບໍ່ໄດ້ບໍ່? ບໍ່ດູດແບບນີ້ ຈຸ່ມນ້ຳເລີຍໄດ້ບໍ່? ເພັງເອົານ້ອງ ມັນເຜັດ. ເອົານ້ອງ ອ່ະ ໃຫ້ນ້ອງ. ປຸ້ນມັນໄປເລີຍ ເອົາໄວ້ເທິງນີ້ແຫຼະ ມັນເປື້ອນນະ. ຈົບ ອ່ະ ຈົບຕາ. ເອີ ປົງຫັ້ນແຫຼະ. ມັນເປັນຕາແຊບອີ່ຫຼີ ສອງແມ່ລູກນີ້. ເສຍດາຍແຕ່ ເສຍດາຍແຕ່ ເດ້ ນ້ອງມາແລ້ວ ເອົາໃຫ້ ເອົາໃຫ້ ເອົາໃຫ້. ພວກຂ້ອຍບໍ່ໄດ້ກິນເນາະ. ເອີ ແປກເນາະ ບາງຄົນກໍຢາກກິນແກງໜໍ່ໄມ້ເນາະ ບາງຄົນກໍບໍ່ຢາກ. ເອົາໜໍ່ໄມ້ ໜໍ່ໄມ້ນີ້ ກິນໜໍ່ໄມ້. ອາບັງດິ. ຄືຂ້ອຍວ່າ ອຸ້ຍ ຂ້ອຍບໍ່ຢາກ. ເອີ ອາບັງ ຢາກ. ເອົາໃສ່ທາງໜ້າມັນ. ເອີ ເອົາ ຄັນແກງນີ້ບໍ່ຢາກເລີຍ. ເອີ ແກງກໍຢ່າແກງເຜັດເນາະ. ບຸນເພັງກິນໄດ້ບໍ່ສ່ຳນີ້ ເຜັດບໍ່ລະ? ບໍ່ໄດ້ເຜັດສ່ຳນີ້. ເອົາອັນນັ້ນຕິ ບ່ວງຫະ ເອົາຖ້ວຍຫະມາໃສ່ ຫຼືວ່າປະໄວ້ຫັ້ນເລີຍ. ກິນຮ້ອນໆເນາະ. ພີ່ໆທຸກຄົນ ເພິ່ນກິນເຂົ້າຈະວ່າແຊບກະເດກະດໍນີ້ຫະ. ບຸນເພັງ ລືມຢ່າງໜຶ່ງເດ້ນີ້ ບຸນເພັງນີ້ບໍ່ເອີ້ນປ້າລຸງກິນນຳເລີຍ. ບຸນເພັງກິນຜູ້ດຽວເລີຍ ມີແຕ່ແມ່ເອີ້ນ. ເອີ້ນພີ່ໆມາກິນນຳຕິ ປ້າລຸງໄວ້ ປ້າລຸງກິນເຂົ້ານຳບຸນເພັງເດີ ວ່າຊີ້ ເປັນບໍ່? ປ້າລຸງກິນເຂົ້ານຳບຸນເພັງເດີ. ແກງໜໍ່ໄມ້. ແກງໜໍ່ໄມ້. ບຸນເພັງກິນເຂົ້າແກງໜໍ່ໄມ້ບໍ່? ໂດຍ. ແຊບບໍ່? ໂດຍ. ຈັ່ງຊັ້ນແຫຼະ. ກິນແລ້ວລະເຈົ້າຊິໄປຫາພື້ນອີກບໍ່? ເອີ ໃຜຊິເອົານ້ອງລະບັດນີ້? ໃຫ້ບຸນເພັງເອົານ້ອງ. ຂ້ອຍຖືໄປ. ຖືຍ່າງເລີຍເນາະ. ໂດຍ. ຍ່າງນຳກົ້ນເລີຍ. ໂດຍ. ແລ່ນເລີຍເນາະ ອຸ້ມແລ່ນເນາະ. ໂດຍ. ເອົາຜ້າເດ້ ຜ້າມັດໃສ່ແອວເດ້ ໄດ້ບໍ່? ໄດ້. ຕອນຝົນຕົກນີ້ບໍ່ມີພື້ນຫຼັງໜຶ້ງເຂົ້ານະ. ບໍ່ມີເລີຍ. ຊື້ຖ່ານຕິ ບໍ່ໄດ້ບໍ່ຖ່ານ? ບໍ່ໄດ້. ໂອ້ ແຊບເນາະ ເຈົ້າກິນຜັກເນາະ. ເອີ ຮູ້ຈັກກິນຜັກກິນຫຍ້າເດ້ ສາວລອຍກໍໄດ້. ເອີ ກິນຜັກຕິເນາະ ບໍ່ໄດ້ກິນຫຍ້າເດ້. ເອີ ໄປເກັບຢູ່ໃສລະຜັກເຈົ້ານີ້ ຄືໄດ້ໜ້ອຍແທ້? ຫຶ? ຢູ່ປ່າພຸ້ນ? ຢູ່ປ່າ. ໃຫ້ເຈົ້າຢາກເຫັນ. ຢູ່ນາພຸ້ນ. ຢູ່ນາທີ່ເຈົ້າພຸ້ນ. ເຈົ້າໄປຮອດບໍ່ນາເຈົ້າ? ໄປຫາແມ່ນາງຫັ້ນເດ້. ນາແມ່ນາງ. ມັນເຖິງ ໜໍ່ໄມ້ແຖວນັ້ນແຮ່ງຊິຫຼາຍເຫລອ? ບໍ່ເຫັນມັນຄ່ອຍຫຼາຍ. ອ້າວ ນ້ອງດຳໄປເອົາຢູ່ເຊີມື້ນະ ຄືວ່າໜໍ່ບັກໃຫຍ່ໆໜຶ່ງ. ອາດຳບໍ່ໄດ້ຊ້ຳ. ແລ້ວເຈົ້າເຮັດແນວໃດຄືວ່າໄດ້ແທ້? ຂ້ອຍ ໄປຫາເຫັດປວກກໍໄດ້ ໄປຫາໜໍ່ໄມ້ກໍໄດ້. ຂ້ອຍໄປ ອາດຳໄປເຍາະໆໆພຸ້ນ. ເຈົ້າຄອຍເຮົາຕົວນັ້ນ ຄອຍເຮົາຕົວນີ້ບໍ່? ເຫັນແໜງມັນກໍເອົາ. ແມ່ນ. ນັ່ງງາມໆເລີຍບຸນເພັງ ຜູ້ຍິງລາວ. ໄດ້ຊົງກໍໄດ້ຊົງແຕ່ງ ລະວັງເດີ ຫງາຍທ້ອງລົງນີ້ເດີ ຍ້ອນເພງ ມີໄດ້ຄຸ້ມໄດ້ຫງາຍທ້ອງລົງນີ້ ມັນສູງແທ້ໃດນີ້. ໄດ້ຊົງແຕ່ງແຕ່ ເພິ່ນຊື້ໃຫ້ແຫຼະ ສາວລອຍເປັນຄົນຊັກໃຫ້ລູກເດີ ຢ່າໄປປະໃຫ້ມັນເປື້ອນເດ້. ອັນນີ້ຊົງອັນນີ້ ຄັນປະເປື້ອນນີ້ສະແດງວ່າເປື່ອຍເລີຍເດ້ ມັນດອກເລີຍ. ເຮົາຕ້ອງໄດ້ຊັກມັນຕະຫຼອດ. ຊົງແຕ່ງນຸ່ງບໍ່ຊັກກໍຂີ້ຮ້າຍຄືເກົ່າແຫຼະເນາະ. ຂອງຂ້ອຍສາມເທື່ອ ສາມສີ່ເທື່ອ. ຕັ້ງແຕ່ນຸ່ງມານີ້. ໂອ້ຍ ຄືພິລຶກແທ້ ຊັກໂດດ. ຢ່າວ່າຕັ້ງແຕ່ນຸ່ງມານີ້ ຫາກໍເຄີຍຊັກສອງສາມເທື່ອນີ້ແຫຼະວ່າຊັ້ນ. ເຂົາຊັກໂດດ. ເອີຍ ຍິ້ມເຟີຍໆ ໂອ້ຍ ຢ່ານອນແລ້ວເນາະ. ເພິ່ນກຳລັງກິນເຂົ້າກິນປາຢູ່ທຸກຄົນ. ກິນກັບເຂົ້ານີ້ແຫຼະບຸນເພັງ ຈັກໜ້ອຍເພິ່ນຫິວເຂົ້າເດ້ຫາ. ກິນເຂົ້າເຮົານຳໄວ້ ດຽວເອົານ້ອງບໍ່ມີແຮງເດ້ ແມ່ເຈົ້າຊິໄປເອົາຜືນ. ຂ້ອຍຕັກອີກ ເອົາອີກ. ແຊບບໍ່? ເບິ່ງແດ່ຈົນເຫື່ອອອກ. ເອີ ຢາກກິນບໍ່? ກິນນຳເຂົາບໍ່? ລອງຈ້ຳໃຫ້ນ້ອງເບິ່ງດູຫາ ນ້ອງຢາກອີ່ແຫຼະ. ເຮັດຫຍັງຫັ້ນນະ ຈຸບໆຢູ່. ຫຶ? ເອີ ເອົາໃຫ້ນ້ອງໄວ້. ຈົກມັນແບບກັນ. ໃຫ້ນ້ອງ ນີ້ເບິ່ງແດ່ ມັນຕົກນະ. ເອີຍ ກິນເປື້ອນແທ້ນະ ມັນຕົກເລີຍ. ນີ້ເຫັນບໍ່ ລະຖິ້ມລົງໄປເດ້ຫະ. ບຸນເພັງກິນໝົດ. ເຂົາກໍໄດ້ກິນແກງໜໍ່ໄມ້ ກໍບໍ່ໄດ້ກິນນຳເຂົາແຫຼະເນາະ ບຸນມີເນາະ. ເຂົາຂັງໄວ້ຢູ່ກະໄນພຸ້ນ. ກິນໃຫ້ອີ່ມແລ້ວກິນ. ກິນໃຫ້ອີ່ມແລ້ວໄປຫາພື້ນເນາະ. ນີ້ແຫຼະທຸກຄົນເອີຍ ເບິ່ງສາວລອຍເພິ່ນກິນເຂົ້າກິນປານີ້ແຫຼະ ເຫັນບໍ່? ວິຖີຊີວິດຂອງເພິ່ນກະເຮັດຢູ່ເຮັດກິນ ພາລູກກິນເຂົ້າກິນປານະ ຖືວ່າເພິ່ນກະບໍ່ໄດ້ຂີ້ຄ້ານນະ ຖືວ່າດຸໝັ່ນຂະຫຍັນເນາະ ການເຮັດຢູ່ເຮັດກິນຂອງເພິ່ນ. ຖືວ່າລາວໄມ່ໄດ້ຢູ່ເລີຍນະ ແຕ່ລະມື້ແຕ່ລະວັນນະ ກໍຄືໄປຫາຢູ່ຫາກິນ. ຄັນວ່າແຕ່ເກົ່າຢູ່ເຮືອນເກົ່າກໍແບບຊີ້ບໍ່? ຮະ? ຕອນຢູ່ເຮືອນເກົ່ານະ ກໍຫາກິນກໍ ຫາກິນແບບຊີ້ບໍ່? ແມ່ນ. ເອົ້າ ຕອນນັ້ນເຈົ້າຈ່ອຍໆ ເຮັດໄດ້ຊິໄປໄດ້? ຂ້ອຍໄປບໍ່ໄດ້ນະ. ຜູ້ຂ້ອຍໄປ. ມັນຜູ້ຂ້ອຍຂີ້ຄ້ານ ດຽວບໍ່ໄດ້ໄປ. ຂີ້ຄ້ານນອນກິນເກືອ. ຕອນນັ້ນແມ່ ແຕ່ຕອນເຫັນແມ່ມິວໃຫ້ຂ້ອຍ ໃຫ້ຂ້ອຍເອົາມືໃຫ້ແມ່ຂ້ອຍ ແລ້ວຂ້ອຍເອົາມືໃຫ້ແມ່ຂ້ອຍ. ປະຄອງເດ້. ເພິ່ນອີ່ຕົນເນາະ. ໂດຍ. ແບບຄົນມັນຈ່ອຍມັນແຫ້ງເຮົານະທຸກຄົນ. ຂ້ອຍເອົາມືໃຫ້ແມ່ຂ້ອຍ ແຕ່ຂ້ອຍ ປ່ອຍບໍ່? ຂ້ອຍລົບອີກ. ລົບເປັນຫຍັງ? ສົ່ງຄືນ. ບໍ່ ໄປຫຼິ້ນເລີຍ. ກິນປາ ກິນປາ ຜິດກຳຕະຫຼອດເວີຍ. ມັນນີ້ແມ່ນຜິດກຳລະ ຕອນນັ້ນນະ ແບບວ່າເລືອດເຈົ້າກັບແບບເຫື່ອແຮງເຈົ້າມັນໝົດແລ້ວ. ຕອນນັ້ນຂ້ອຍ ມັນເບື່ອອາຫານແລ້ວ ເອົາງ່າຍໆກໍໄດ້. ຂ້ອຍໃຫ້ແມ່ຂ້ອຍ ເອົ້າ. ແພງຢູ່ບໍ່ແມ່ກໍໄດ້? ຫຶ? ຕອນນັ້ນຂ້ອຍໃຫ້ແມ່ຂ້ອຍ ບ່າແມ່ມິວໃຫ້ຂ້ອຍ. ໃຫ້ຂ້ອຍ ເອົາມືໃຫ້ແມ່. ໂດຍ. ບຸນເພັງ ບຸນເພັງ ຕອນຢູ່ເຮືອນເກົ່າກັບຢູ່ເຮືອນໃໝ່ ໂຕໃດໄດ້ກິນຂະໜົມຫຼາຍກວ່າກັນ? ແບບນີ້ນະ ກິນເຂົ້າ. ແບບນີ້. ຕອນນີ້ບໍ່? ໂດຍ. ໄດ້ກິນຫຼາຍ. ໂດຍ. ມີຄົນຮູ້ຈັກພ້ອມ. ໂດຍ. ແຕ່ກີ້ໄດ້ມີຢູ່ບໍ່ຄົນຮູ້ຈັກ? ບໍ່ຮູ້. ບໍ່ຮູ້ເລີຍ. ຢາກກິນຂະໜົມກໍບໍ່ໄດ້ກິນເລີຍ. ໂດຍ. ເປັນບຸນວາສະໜາຂອງເຈົ້າໄດ໋ ມີແຕ່ພີ່ຄົນໄທກັບພີ່ນ້ອງຢູ່ຕ່າງປະເທດຊື້ຫັ້ນຊື້ນີ້ໃຫ້ກິນນີ້ແຫຼະ. ນ້ຳໃຈເພິ່ນທຸກຄົນເອີຍເນາະ ຄືເພິ່ນຮັກແພງນ້ອງນ້ອຍເພິ່ນນີ້ແຫຼະນີ້ ສອງຄົນນີ້ເຫັນບໍ່? ເພິ່ນແພງແຕ່ເຈົ້າເດ້ນີ້ເນາະ ເນາະ ບຸນເພັງບຸນມີ. ຂະໜາດບໍ່ເຄີຍເຫັນເພິ່ນ ເພິ່ນກໍຍັງຊື້ໃຫ້ກິນ. ເປັນແລ້ວໄຫ້ແຫຼະ. ໂອ້ຍ ເຮົາບໍ່ໄດ້ເວົ້າເຊົາປານນັ້ນ ຊິໄຫ້ເຮັດຈັ່ງໃດສະຫຼອຍ? ຢູ່ເຮືອນຫຼັງເກົ່າມັນກໍລຳບາກເນາະ. ລຳບາກ. ລຳບາກຍາກເຂັນ ທຸກຍາກລຳບາກ ລຸກບໍ່ໄດ້ເລີຍ. ຕອນຂ້ອຍຍ່າງບໍ່ເປັນ. ຕອນອອກບຸນມີໃໝ່ໆນີ້ຈ້ະ ແຮງນ້ອຍບໍ່ຕອນນະ? ແຮງນ້ອຍ ແຮງຈ່ອຍລົງ ຈ່ອຍລົງ. ເຫຼືອງແດ່ເນາະ. ບໍ່ມີແຮງ. ແບບມັນບໍ່ມີເອງເລີຍ. ເຫຼືອງແຫຼະ ຄົນບໍ່ໄດ້ກິນຫຍັງ. ມີແຕ່ພິດກຳ ພິດກຳເນາະ. ທີ່ແທ້ມັນໄມ່ໄດ້ກິນອາຫົງອາຫານອີ່ຫຍັງ ຄືຈ້ຳແຕ່ປາແດກກັບເກືອ ປາແດກກັບເກືອ. ປາແດກກໍກິນບໍ່ໄດ້ເນາະ. ຂະໜາດປາແດກກໍກິນບໍ່ໄດ້. ກິນໄດ້ແຕ່ເກືອແມ່ນບໍ່? ກິນໝູກິນບໍ່ໄດ້ອີກ. ກິນໄດ້ແຕ່ເກືອ. ກິນແຕ່ເຂົ້າ. ເພາະວ່າພິດກຳ. ນີ້ ບໍ່ຮູ້ຊິກົນລະຍຸດຂອງເຂົາເນາະ. ຂະໜາດກິນເກືອກັບເຂົ້າຫັ້ນ ຜິດອີກ. ຕາຍແລ້ວ. ຜິດກຳ. ກິນອີ່ຫຍັງແມ່ນ ມັນເປັນແນວໃດລັກສະນະຂອງມັນຜິດກຳ? ມັນວິນຫົວບໍ່? ມັນປ້ອນຮາກບໍ່? ລຸກບໍ່ໄດ້ ມັນໜັກຫົວໜັກແຂນ. ແບບຄືເຮົາໝົດແຮງນີ້ບໍ່? ແມ່ນ. ແບບຊັ້ນເນາະ. ໂອ້ ລຳບາກ. ລຳບາກບໍ່? ລຳບາກ. ຕອນນີ້ເຊົາລຳບາກແລ້ວຕິບັດນີ້ເນາະ? ເຊົາແລ້ວ. ເພິ່ນກໍແບບເຮັດໃຫ້ສະດວກ ຄອບຄົວທີ່ເຈົ້າສະດວກສະບາຍຂຶ້ນຫຼາຍເຕີບ. ມີຢູ່ມີກິນ ມີເຮືອນມີຊານ ເຂົ້ານ້ຳຊ້ຳປາເພິ່ນກໍຊື້ໃຫ້ ເຖິງວ່າ ໂອ້ ບຸນສູ່ເຈົ້າຫຼາຍຢູ່ເນາະ ບຸນເພັງ. ນຸ່ງເສື້ອກະທັງໜ້າໃຫ້ທັງຫຼັງອີກແລ້ວເນາະ ບຸນເພັງເນາະ. ໝົດເສີຍເນາະ ສອງແມ່ລູກກິນເນາະ. ບຸນເພັງຄືມີເຮັດກິນເຂົ້າບໍ່? ຢ້ານຮ້ອນທ້ອງບໍ່? ອີ່ມແລ້ວບໍ່ຫະ? ນີ້ຫະ. ອີ່ມແລ້ວ. ໄປໃສລະບັດນີ້? ຮະ? ເບິ່ງບ້ານນີ້. ເບິ່ງປາກນີ້ບໍ່? ເຜັດບໍ່? ຢູ່ກັບນ້ອງແລ້ວກໍຊິໄປສອນອັນນັ້ນ. ມັນຊິໄປສອນນຳບໍ່ນີ້? ຊິມີໄດ້ນຳໄປແນ່ເນາະ ຝົນກໍຊິຕົກ ພໍຝົນກໍບໍ່ໄດ້ໄປຄືເກົ່າຫັ້ນແຫຼະ. ຊິມາຫາອັບຄົງອັບຄລິບຢູ່ເດ້. ບາຍບາຍ. ບໍ່ໄດ້ໄປຖ່າຍວັນກາງ. ໄມ່ໄດ້ໄປ ມາຖ່າຍແຕ່ເຈົ້ານີ້ແຫຼະ ມັນຢູ່ເຄີໆນີ້. ຫຼາຍໆຄົນກໍວ່າຄືບໍ່ເຫັນໄປທາງອື່ນເດ້ ຄືມີແຕ່ມາຖ່າຍສາວລອຍວ່າຊັ້ນ. ຢູ່ນີ້ມັນໃກ້ທຸກຄົນເນາະ ບໍ່ໄດ້ເປືອງນ້ຳມັນພໍພິລຶກນະ ໄປທາງອື່ນກໍເປືອງນ້ຳມັນ ມັນບໍ່ຄຸ້ມເນາະ ບໍ່ຄຸ້ມຄ່ານ້ຳມັນ. ບ່າວຫວັງກໍເລີຍບໍ່ໄປ ເພາະບ່າວຫວັງຕ້ອງຈົກເງິນຖົງອອກຕະຫຼອດນະ ແລ້ວກໍບໍ່ມີລາຍຮັບເຂົ້າ ມີແຕ່ລາຍຮັບຢູທູບເຂົ້າ. ບາງທີເດືອນໜຶ່ງກໍບໍ່ຮອດ 100 ກໍບໍ່ຄຸ້ມ ແຕ່ວ່າຢາກເຮັດເນາະ ຢາກຖ່າຍໃຫ້ເຫັນ ຢາກຖ່າຍໃຫ້ຫຼາຍໆຄົນໄດ້ເຫັນ. ມື້ອື່ນບໍ່? ມື້ອື່ນວັນຫຍັງ? ເຈົ້າຊິຮຽນໜັງສືບໍ່ ຄັນອ້າຍມາ? ຄັນເຈົ້າຮຽນນະ ອ້າຍຊິມາ. ຮຽນໄປເສີຍແລ້ວ. ຊື້ຫຍັງ? ຕັກໃຫ້ນ້ອງກິນນີ້ແມ່. ເອົານ້ຳມາໃຫ້ນ້ອງກິນໜ່ອຍ. ໄວ້. ເອົາເດີມາໃຫ້ນ້ອງ. ມື້ອື່ນຂຽນໜັງສືບໍ່? ໃສ່ນ້ຳເດ້ ໃສ່ຈອກນະ ບີບມາໃຫ້ນ້ອງກິນແດ່. ກິນນ້ຳພົນແລ້ວຕິບັດນີ້. ເອົາມາກໍມີແຕ່ຕິດໜີ້ ໃຜຊິຫຍັງເອົາມາ ຕິດໜີ້ຕັ້ງມາເຫິງໆ ຍັງຈ່າຍເນາະ ຊິເອົາເງິນໃສໄປຊື້ນ້ຳຊະ. ເຈົ້າກໍບໍ່ເຫັນຊິເອົາຈັກພໍ່ ເອົາມາໃຫ້ອ້າຍຈັກເທື່ອ. ຄົນເພັງນີ້ເວົ້າເປັນເນາະ ເຈົ້າຄືບໍ່ເຫັນເອົານ້ຳມາໃຫ້ຂ້ອຍກິນລະວະ. ຄົນຕິດໜີ້ນີ້ເຂົາດົນນະ ເຂົາຍັງເອົາໄປເຮີນະເນາະ. ອັນນີ້ເດ້ ກິນແລ້ວອັນນີ້ຮະ. ນີ້ນະ ກໍວ່າຈະເອົາເດີ ເອົາເອງພໍ່ ຊື່ໂທຈ້າຈ້າ. ເວົ້າກັບຕາກັນແດ່ມາ ບຸນເພັງ ເວົ້າໄປຕາໄປຈຶ່ງໄປສູ່ຂ້ອຍດີ. ພີ່ນ້ອງບຸນເພັງ ເບິ່ງແດ່ແມ່ເຈົ້າຮ້າຍເຈົ້ານະ ໄປຕາພະແນມເບິ່ງອ້າຍພີ້. ໂອ້ຍ ແມ່ນຢູ່ບໍ່ອັນນີ້ເນາະ. ແຊບບໍ່ລະ? ແຊບຫຼາຍ. ເອົາໄວ້ ໄວ້ແຊງຕົວກ່ອນ. ໂອ້ ຈົບ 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 ແມ່ໃຊ້ກໍແລ່ນແລ້ວເນາະ. ເປັນຊັ້ນນະ ຄັນແພງນ້ອງ ແພງຢູ່ບໍ່ນ້ອງຮະ? ມີແພງແລ້ວເອົາເມີດີເດ້. ເອົາເລີຍ ໃຫ້ຄັນນະ. ຮະ? ເອົາເຮີເລີຍບໍ່? ນ້ອງເພັງ ໄປເອົານ້ຳໄປ ເອົານ້ຳມານ້ອງໄປ. ມີຈົ່ງໄວ້ໃຫ້ພໍ່ນີ້ບໍ່? ບໍ່ ບໍ່ ຜົວແບບວ່າແກງເທື່ອໜຶ່ງແລ້ວແລ້ວເລີຍເນາະ. ຜົວຂ້ອຍບໍ່ກິນ ອັນນັ້ນຈັ່ງວ່າແກງເທື່ອໜຶ່ງແລ້ວແລ້ວເລີຍເນາະ. ເອົານ້ຳໄປ ເອົານ້ຳໃຫ້ນ້ອງໄປ ຢ່າໄປໃກ້ມັນ ມັນຕໍ່ຕາເດ້ແມງອັນນີ້ ມັນເປັນຕຸ່ມຂຶ້ນແລ້ວເດ້. ກິນຫຍັງໄດ້ຕອນແລງ? ເອົ້າ ແກງໜໍ່ໄມ້ນີ້ເດ້ ເຜັດແລງເດ້ນີ້ຫະ ຈະກິນເຂົ້າແລງເດ້ນີ້. ເຂົ້າແລງຫັ້ນແລ້ວ. ກໍແມ່ນນີ້. ພີ່ ເຈົ້າຂຶ້ນພີ່ ເຈົ້າຂຶ້ນພີ່ ລະຍ່າງໄປ ຍ່າງຂຶ້ນ ໃຜຊິໃສ່ເນາະ ລອງເບິ່ງດູ ອ້າຍຈະເບິ່ງວ່າເຈົ້າດຸສ່ຳໃດ ເອົານ້ຳໃຫ້ນ້ອງກິນ. ພາໄປຊື້ຊົງແຕ່ງນີ້ດຸຢູ່ບໍ່ ຫຼືວ່າຂີ້ຄ້ານເດ້? ອ້າຍກໍມາເບິ່ງແລ້ວເດ້ ເພັງດຸບໍ່ ຂີ້ຄ້ານບໍ່ ຊີ້ນະ. ຂີ້ຄ້ານ ແມ່ສົມກົບຂີ້ຄ້ານຊື້ໃຫ້. ເພັງດຸສ່ຳໃດ? ເອົາໃຫ້ນ້ອງກິນໄປ ໄວ້. ໜຶ່ງ ສອງ ສາມ ໄປ. ໄປແລ້ວ ເອົາໄປໃຫ້ນ້ອງກິນນະ ຈັກໜ້ອຍຊິຕົກ ອັນນີ້ຈະໄປໄດ້ເວະນີ້ນະ ເຈັບຊື່ໆນະ. ຈັກໜ້ອຍແມ່ເຈົ້າຊິໄປອັນນັ້ນເດ້ ແມ່ເຈົ້າຊິໄປຫາຟືນ ແລ້ວກໍໄປເອົາອັນນັ້ນເລີຍບໍ່? ໄປຊອດລູກຮວກບໍ່? ໄປຊີ້ບໍ່? ຢ້ານວ່າໄປຂົນເອົາໃກ້ໆນີ້ແຫຼະ ຊິໄປຖ່າຍໃຫ້ເບິ່ງຫັ້ນນະ. ເຂົາວ່າຢູ່ໄກກໍບໍ່ໄດ້ໄປນຳແລ້ວເນາະ. ຢູ່ຫຼົບນີ້ແຫຼະ. ໂອ້ຍ ໄກເຕີບຢູ່ ເບິ່ງແມ່ເຈົ້າວ່າ. ກິນບໍ່ຈົ່ງໄວ້ໃຫ້ບຸນເພັງເລີຍເນາະ. ຈົ່ງໄວ້ແຕ່ນ້ຳມັນແຫຼະນີ້ ຢູ່ໃນໝໍ້ນີ້. ແມ່ກັບລູກກໍປັ້ນສ່ຽວກັນເນາະ ເບິ່ງໄປເບິ່ງມານີ້ກໍໄດ້ ກັນເອື້ອຍກັບນ້ອງເນາະ ແມ່ນບໍ່ສາວລອຍ? ສາວລອຍເພິ່ນບໍ່ມັກເວົ້າ ບໍ່ມັກອີ່ຫຍັງ ລູກຢາກເຮັດອີ່ຫຍັງກໍເຮັດ ປະມານນີ້ນະ. ຮ້າຍຢູ່ບໍ່? ບໍ່ຮ້າຍ. ຢ່າວ່າມັນດື້ແລ້ວກໍບອກມັນ ມັນດື້ແລ້ວກໍ ໃຫ້ມັນເຮັດໂລດ. ບ້າ ໃຜຊິເຮັດແນວນັ້ນ ເຈົ້າລ້ຽງລູກໄວ້ຊີ້ ອັນຕະລາຍເດີ. ມັນບາບໃນຜົວໃດ. ປ້າ ເຈົ້າຢ່າໄປໃຫ້ມັນເຮັດໄປຊັ້ນ ມັນຊິຕິດເປັນນິໄສເດັກນ້ອຍ. ສ່ຳບຸນເພັງມັນບໍ່ຮູ້ຈັກຫຍັງ ເຮົາຕ້ອງບອກມັນເດ້. ກໍຊິວ່າໃຫ້ມັນຮູ້ຈັກເອງ ໃຫ້ມັນຮູ້ຈັກເອງ ອັນນັ້ນ ບອກແລ້ວ ພໍ່ແມ່ບໍ່ໄດ້ເລື່ອງແລ້ວນັ້ນນະ ຕ້ອງບອກ. ຄືຈ້ອນຊົງຈ້ອນຫຍັງມັນເປື້ອນ ລູກບໍ່ຫຼິ້ນ ວ່າຊີ້. ຍັງບອກເລີຍ ມັນຮ້າຍ. ຮ້າຍບໍ່ບຸນເພັງ? ຢ່າຮ້າຍເດ້ ແມ່ບອກບາບເດ້. ບອກໂລດ ລາວເປັນລູກ ລາວກໍບໍ່ຮູ້ຈັກ ເຈົ້າຮູ້ຈັກເຈົ້າກໍບອກ. ໄປສອນລະບວກພໍໄດ້ກິນ. ຄັນໄດ້ຫຼາຍກໍຂາຍເນາະ. ໂອ້ ບໍ່ໄດ້ຂາຍເລີຍ. ຮະ? ບໍ່ໄດ້ຂາຍ ພໍໄດ້ກິນ ໃຫ້ລູກກິນ. ແມ່ນເລີຍ ໃຫ້ຜົວກິນ. ຈົບແລ້ວເນາະ. ໂອ້ ກໍເລີຍໄດ້ໄປເປັນລູກ ໄດ້ເປັນເມນີ້. ໂອ້ ເຫັນບໍ່ ພໍ່ໃຫຍ່ເກິ່ງລາວໂຊກດີເດ້ ເຫັນບໍ່? ເພິ່ນໄດ້ເມທີ່ດຸ ຂະຫຍັນ ມາແຕ່ ຫາຍາກ ມາແຕ່ປາດໄມ້ກິນ. ກິນລູກຮວກ ແກງ ກິນແກງເຫັດຫວານນີ້ບໍ່? ດີໃຈແນ່ເນາະ ເພິ່ນຍິ້ມເນາະ. ເມຍໄປຫາເຫັດມາແກງໃຫ້ກິນ ດີໃຈແລ້ວເພິ່ນ. ຫາຍາກເດ້ຄົນແບບສາວລອຍນີ້ເນາະ. ຊິມີແຕ່ຜູ້ດຽວນີ້ບໍ່ ໝົດໂລກນີ້ຮະ ເນາະ. ໝົດໂລກນີ້ ເຂົາວ່າມີແຕ່ຜູ້ດຽວນີ້ ມີຈັກແຫຼະ. ພໍ່ໃຫຍ່ເກິ່ງພໍກ່ອນແລ້ວ ຄືເຈົ້າມາຕາມຫຼັງແລ້ວ. ເອົ້າ ຂ້ອຍໄປຢູ່ບ້ານນ້ອງເບັນແຮ່ງດຸ. ດຸບໍ່? ດຸເຮັດຫຍັງ? ເຮັດນາ ດຳນາ ລົກກາ. ໂອ້ ຢູ່ນຳເອື້ອຍຂ້ອຍແລ້ວ. ໄປເອົານ້ຳ ອອກມາ ໄປ ອັນນັ້ນຄືຊີວິດປະຈຳວັນເນາະ. ແມ່ນ. ຄັນບໍ່ດຸກໍອົດຕາຍອີ່ຫຼີແຫຼະ. ຄັນດຸນີ້ຖືວ່າບໍ່ອົດຕາຍ ຄັນດຸນີ້. ເອື້ອຍຂ້ອຍບອກ ໂອ້ຍ ຢ່າເອົາຄົນເຖົ້າຫັ້ນ. ເປັນຫຍັງ? ມັນຂີ້ຄ້ານ. ເດ້ ເຈົ້າໄປເຮັດແນວໃດ ຈັ່ງໄດ້ກັບພໍ່ໃຫຍ່ເກິ່ງຊະ? ອ້າວ ລາວກຸມມາບໍ່? ແມ່ນ. ໂອ້ໂຫ ວ່າເປັນຕາຢ້ານເດ້. ຢູ່ເຮືອນພຸ້ນ. ອັນນັ້ນ ໄປນະ ໄປເບິ່ງຜູ້ສາວຢູ່ໃສ. ເຈົ້າເຮັດແນວໃດຢູ່ຕອນນະ? ຂ້ອຍນອນ. ຂ້ອຍບໍ່ໄດ້ເຫັນ. ບໍ່ເປັນຕາເນາະ. ຂ້ອຍວ່າ ໃຜນີ້? ມືດແນ່ເນາະ ມືດແນ່ຕອນນະ. ມືດ ບໍ່ມີໃຜເດ້. ບໍ່ມີໃຜຊ້ຳ. ໃຜນີ້ ຂ້ອຍຕີເບິ່ງ. ເອົ້າ ຜູ້ບ່າວມາຮອດແລ້ວ ຄຸງໜ້າປັບແລ້ວແມ່ນບໍ່? ໂອ້ ນ້ອງເຄີຍຕີ. ປະເກີບ ແລ່ນເລີຍ ແລ່ນເລີຍເຂົ້າປ່າ. ໂອ້ ປະຫວັດເພິ່ນນີ້ໄດ໋. ແມ່ນ. ເອົາ ຂ້ອຍຫາກໍຮູ້ຈັກເດ້ນີ້ ແລ່ນເຂົ້າປ່າເມືອເລີຍ. ບັດນີ້ ຫັ້ນແກກໆໆ ຮອດເຮືອນມັນ ຮອດພີ້ເລີຍ. ແມ່ນ. ເອົາ ບັດນີ້ໃຫ້ເດີ ເຂົາຍັງຮູ້ຈັກ. ໂອ້ຍ ຂ້ອຍຮູ້ ຂ້ອຍນັບ. ເຈົ້າເຫັນໜ້າເລີຍບໍ່ຕອນນັ້ນ? ເຫັນ. ເພິ່ນຄ່ອຍເອົາເງິນໃຫ້ຂ້ອຍ 10,000 ກີບ. ໂອ້ໂຫ ຂ້ອຍກໍ ຂ້ອຍວ່າ ເອົາໄປເຮັດຫຍັງ 10,000 ກີບເນາະ? ຂ້ອຍວ່າ ໂອ້ຍ ເສື້ອນີ້ກະບໍ່ຈຸບຊ້ຳ. ຢາກໄດ້ຄີມ ໃຫ້ເອົາກວ່າ. ບໍ່ ຂ້ອຍມີເງິນ ມັນເມົາເດ້. ໄປດອງຫັ້ນເດ້. ຂ້ອຍກໍຂຶ້ນໄປປຸ້ນເຈົ້າ ຂຶ້ນໄປອັນນັ້ນເຈົ້າ. ຂ້ອຍໄປດອງ ຄືກັນ ຊັ້ນຍັງໄມ່ໄດ້ກັນຊ້ຳເນາະ. ບໍ່ໄດ້ກໍຢ່າ ຂ້ອຍບອກ ຢາກເອົາບ້ານນ້ອງເບັນແລ້ວ ບໍ່ໄດ້ອຶດ. ແລ້ວເພິ່ນຜູ້ນີ້ຂຶ້ນໄປກ່ອນ ຂຶ້ນໄປເຮືອນກ່ອນ. ແມ່ນ. ຂ້ອຍວ່າ ໂອ້ຍ ຢາກໄດ້ຄອນບ້ານນ້ອງເບັນ ບຸນວາສະໜາເຈົ້າເນາະ. ງາມ ບໍ່ໄດ້ກິນຫຍັງວ່ານັ້ນລະ ບໍ່ໄດ້ກິນເຫຼົ້າ ບໍ່ໄດ້ກິນຫຍັງ. ປົກກະຕິເນາະ. ຮະ? ບັກເກັດຫັ້ນແຫຼະ ບັກເກັດເອົາ ຮູ້ຈັກເລີຍ. ບຸນເພັງຄືຮູ້ຈັກລອຍ ບັກເກັດ ບຸນເພັງຄືຮູ້ຈັກແຫຼະ. ໄປພຸ້ນແລ້ວ ແມ່ເວົ້າຕະຫຼອດບໍ່? ແມ່ເວົ້າຕະຫຼອດຈົນບຸນເພັງຈື່. ໂອ້ຍ ໝົດລົງເປີ ຮຽບຮ້ອຍ ໝົດລົງເປີ ເບິ່ງກ່ອນ ຢ່າຟ້າວ. ອ້າວ ຄືເປັນຈັ່ງຊີ້ທຸກຄົນ. ໂອ້ຍ ເທົ່າໃດ ລາວນອນແບບສະຫງົບເລີຍ. ແມ່ເມົາຫຼິ້ນ ເມື່ອຍຫຼິ້ນແລ້ວພັດນອນບາດນີ້ບຸນເພັງ. ທຸກຄົນ ຄືມັນນອນງ່າຍ. ຢ່າເວົ້າ ນີ້ມັນຕື່ນ. ໂອ້ຍ ແຕ່ມັນເຮັດເອົາໄປຈັກບຸນເພັງ ແມ່ນນ້ອງເຮັດເອົານະ. ບັກເກັດເນາະ ກິນໝົດເລີຍ. ເອົາ ເອົາ ເອົາເລີຍ ເອົາແລ້ວ. ໂອ້ ຊິມີເອົາໄວ້ກິນຕອນແລງແດ່ບໍ່ນີ້? ໄປຫາອີກ ໄປຫາອີກ. ສະແດງວ່າມ່ວນໄປຫາໄດ້ນີ້ເນາະ. ມ່ວນເລີຍ ໄປເທື່ອກຸເທື່ອຂະໜົມ. ບັກເກັດຫັ້ນ ເປັນ ເວົ້າ ເປັນຜູ້ບ່າວ. ອັນນີ້ຄືເລື່ອງລາວບັກເກັດກັບພໍ່ໃຫຍ່ເກິ່ງ. ແມ່ນ ດຽວມາຕໍ່ກັນທຸກຄົນ.